ະບາຍດີທ່ານຜູ້ຊົມ, ຄລິບນີ້ຈະມາເວົ້າເຖິງ ເນື່ອງຈາກວ່າມີຂ່າວດັງຂຶ້ນມາວ່າ ໃນວັນທີ 10 ເດືອນ 8 ປີ 2019 ນີ້ ໃນເວລາ 2 ໂມງເຄິ່ງຂອງຕາແລງເນາະ ຈະມີດາວນ້ອຍພຸ່ງເຂົ້າມາກາຍສຽດໂລກໄປ ເຮັດໃຫ້ຫຼາຍໆຄົນຕື່ນຕະໜົກຕົກໃຈ, ເຊິ່ງບາງຄົນກະບໍ່ຍອມກິນເຂົ້າ, ບໍ່ຍອມອາບນ້ຳ, ບໍ່ຍອມຊັກເຄື່ອງ, ບໍ່ຍອມເຮັດຫຍັງ, ຢ້ານຕື່ນເຕັ້ນແຮງເນາະ. ແຕ່ນັກວິເຄາະວິໄຈທາງດາລາສາດກໍໄດ້ອອກມາກ່າວແລ້ວວ່າ ຈະບໍ່ມີຜົນກະທົບຫຍັງຕໍ່ໂລກ, ແຕ່ຖ້າວ່າເສດດາວນັ້ນກະຈາຍພຸ່ງໂລກ ກໍອາດຈະມີຜົນກະທົບ. ຖ້າວ່າເສດດາວນັ້ນມີລວງຍາວ 1 ກິໂລແມັດລົງມາ ຈະມີຜົນກະທົບເປັນບາງສ່ວນເທົ່ານັ້ນ. ຖ້າວ່າເສດດາວນັ້ນມີຄວາມຍາວ 1 ກິໂລແມັດຂຶ້ນໄປ ຈະມີຜົນກະທົບທົ່ວໂລກ. ອີລອນ ມັສ ກ່າວວ່າ ລາວຈະສ້າງຈະຫຼວດເພື່ອໄປຍິງດາວທີ່ຈະມາຊົນໂລກ, ແຕ່ວ່າການສ້າງນັ້ນໃຊ້ເວລາ 2 ປີ. ໃນຕອນນີ້ປີ 2019 ເນາະ, ອີກ 2 ປີກໍຄືປີ 2021 ຈັ່ງສ້າງແລ້ວ. ແຕ່ວ່າການສ້າງຈະຫຼວດທີ່ຈະໄປຍິງກັບດາວທີ່ຈະມາຊົນໂລກນັ້ນ ຈະຕ້ອງໃຊ້ມູນຄ່າອັນມະຫາສານທີ່ສຸດ, ແຕ່ເຂົາກໍຈະສ້າງ.